ສຳບາຍດີ, ມື້ນີ້ເຮົາກຳລັງເດີນທາງໄປຂຶ້ນພູສະເຫຼົາ. ຕອນນີ້ກຳລັງເດີນທາງຮອດນະຄອນປາກເຊ, ເຂົ້າຊົມໂຕເມືອງກ່ອນ ຈັ່ງຄ່ອຍຂຶ້ນເທິງພູ. ສະນັ້ນເຮົາຕ້ອງໄປເບິ່ງນຳກັນເນາະວ່າ ຫົນທາງ ບັນຍາກາດຊິເປັນແບບໃດ. ຂະນະນີ້ເຮົາກຳລັງຂ້າມຂົວແມ່ນ້ຳຂອງເນາະ, ອີກບໍ່ດົນກະຊິຮອດແລ້ວ. ມື້ນີ້ຖ້າຊົມນຳກັນເດີ, ຊົມບັນຍາກາດຂົວງາມໆ ຂົວແມ່ນ້ຳຂອງ. ມາຮອດແລ້ວບາດນີ້ເນາະ, ພະໃຫຍ່ເທິງພູສະເຫຼົາ. ບັນຍາກາດຄ່ອນຂ້າງດີເນາະ, ກະຖືວ່າບັນຍາກາດຍາມແລງ ກະປະມານ 4 ໂມງກວ່າ. ນີ້ບັນຍາກາດຟາກເບື້ອງນັ້ນ, ຟາກແມ່ນ້ຳຂອງເບື້ອງນັ້ນແມ່ນນະຄອນປາກເຊ. ອັນນີ້ແມ່ນຈຸດຊົມວິວເນາະ ເທິງພູສະເຫຼົາ. ໂອ້ຍ ຂົວແມ່ນ້ຳຂອງຍາວອາດລາດ ກະຕົວເມືອງນະຄອນປາກເຊ ເຫັນເຕັມຕາ. ບັນຍາກາດດີ. ນີ້ຕົວເມືອງເພິ່ນກະຈົບງາມ, ກະຖືວ່າເປັນເມືອງໜຶ່ງທີ່ອຸດົມສົມບູນທຳມະຊາດ, ມີແມ່ນ້ຳຂອງເປັນບ່ອນຫາກິນຂອງປະຊາຊົນ. ຈຸດຊົມວິວ ຖ່າຍຮູບງາມເນາະທາງນີ້. ອາດຕະມາເລີຍຖ່າຍມາໃຫ້ເບິ່ງວ່າງາມສ່ຳໃດ. ເຫັນໜ້າເຫັນຕາຢູ່. ກວດໂຕ ກວດເຊັກເບິ່ງຄັກເດີ ສຸຂະພາບເດີ ເພື່ອອະນາຄົດ. ໂອ້ ໂຫ ໄປຢູ່ໄທ ເອົາຜົວໄທໄປກັນ ປ້າຂ້ອຍໄປກັນ. ໂອ້ ແຕ່ວ່າ ນີ້ຖ່າຍບໍ່ ຕົວນີ້ຄັກເດ້ນີ້ ຖ່າຍບໍ່? ນີ້ ຕົວນີ້ຄັກເນາະ ຖ່າຍເນາະ ເນາະ.